ຈຳປາສັກໃຫ້ຄວາມສຳຄັນກະສິກຳ, ອະນຸຍາດໃຫ້ສຶກສາການເຮັດການຜະລິດແບບປະສົມປະສານ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ແຂວງຈຳປາສັກອະນຸຍາດໃຫ້ພາກເອກະຊົນເຂົ້າສຶກສາສຳຫຼວດຄວາມເປັນໄປໄດ້ໂຄງການປູກອ້ອຍ ແລະ ສ້າງເປັນຜະລິດຕະພັນທ້ອງຖິ່ນແປຮູບ, ຄຽງຄູ່ກັບການປູກໄມ້ປະສົມປະສານ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກ. ພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສຶກສາສຳຫຼວດຄວາມເປັນໄປໄດ້ຂອງໂຄງການ ໄດ້ຈັດຂຶ້ນໃນທ້າຍເດືອນມີນາຜ່ານມານີ້. ໂຄງການດັ່ງກ່າວນີ້ ຕາມແຜນແມ່ນຈະມີການປູກອ້ອຍ ແລະ ສ້າງເປັນຜະລິດຕະພັນທ້ອງຖິ່ນແປຮູບ, ຄຽງຄູ່ກັບການປູກອ້ອຍແບບປະສົມປະສານ ເປັນຕົ້ນ ໝາກຫຸ່ງ, ໝາກພ້າວ, ໝາກທຸລຽນ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກ, ຕິດພັນກັບການອະນຸລັກສິ່ງແວດລ້ອມ ໃນເນື້ອທີ່ 150 ເຮັກຕາ, ເຂດບ້ານໂນນພະເຈົ້າ ແລະ ບ້ານດອນກອງ, ເມືອງສຸຂຸມາ, ແຂວງຈຳປາສັກ. ໃນນັ້ນ ຮ່ວມລົງນາມຝ່າຍອົງການປົກຄອງແຂວງຈຳປາສັກ ຕາງໜ້າໂດຍທ່ານ ປະລິນຍາເອກ ກໍລະກັນ ຄຳມະວົງ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ທ່ານປະລິນຍາເອກ ໄຊຍະສິດ ວິລະພັດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ພອນພິລຸນ ນໍລະສິນ ປະທານຄະນະກຳມະການປົກຄອງເມືອງສຸຂຸມາ ແລະ ຝ່າຍບໍລິສັດລົງນາມເປັນພະຍານ, ມີທ່ານ ຈັນທະສັກ ຫອມສົມບັດ ອຳນວຍການບໍລິສັດຈັນທະສັກ ກະສິກຳການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ທ່ານ ບຸນເສີມ ພະອະໄພ ປະທານບໍລິສັດມໍລະກົດກະສິກຳການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ເຊິ່ງມີການນຳຂອງແຂວງ, ການນຳພະແນກການກ່ຽວຂ້ອງ, ແຂກທີ່ໄດ້ຮັບການເຊື້ອເຊີນເຂົ້າຮ່ວມເປັນສັກຂີພະຍານ. ໂຄງການສຶກສາການປູກອ້ອຍແບບປະສົມປະສານໃນແຂວງຈຳປາສັກ ສະທ້ອນໃຫ້ເຫັນທິດທາງການພັດທະນາກະສິກຳທີ່ກຳລັງປ່ຽນໄປສູ່ຮູບແບບທັນສະໄໝ, ໂດຍເນັ້ນການຫຼຸດຄວາມສ່ຽງຈາກການປູກພືດຊະນິດດຽວ, ຜ່ານການນຳພືດຫຼາຍຊະນິດມາປະສົມກັນ ເພື່ອສ້າງລາຍໄດ້ຫຼາຍທາງ, ພ້ອມທັງເພີ່ມພູນມູນຄ່າຜະລິດຕະພັນຜ່ານການແປຮູບ, ເຊິ່ງຖືກເບິ່ງວ່າເປັນກຸນແຈສຳຄັນໃນການຍົກລະດັບກະສິກຳລາວໃຫ້ແຂ່ງຂັນໄດ້ຫຼາຍຂຶ້ນ. ໃນຂະນະດຽວກັນ, ການເປີດໃຫ້ພາກເອກະຊົນເຂົ້າມາຮ່ວມສຶກສາ ແລະ ລົງທຶນ ກໍສະທ້ອນໃຫ້ເຫັນທ່າອ່ຽງໃນການພັດທະນາທີ່ອາໄສການຮ່ວມມືລະຫວ່າງພັກລັດເອກະຊົນ ເພື່ອຂັບເຄື່ອນເສດຖະກິດຮາກຖານ. ແຕ່ຢ່າງໃດກໍຕາມ, ຄວາມສຳເລັດຂອງໂຄງການຍັງຂຶ້ນກັບຫຼາຍປັດໄຈ, ໂດຍສະເພາະການບໍລິຫານຈັດການທີ່ດິນ, ການສ້າງຕະຫຼາດຮອງຮັບທີ່ໝັ້ນຄົງ ແລະ ການຮັກສາຄວາມສົມດຸນດ້ານສິ່ງແວດລ້ອມໃນໄລຍະຍາວ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.